ເດີນທາງກັບມາບ້ານພີ່ນ້ອງ ບ້ານປູ່ບໍ່ອອຍເນາະ. ເສັ້ນທາງ ຈຳໄດ້ຢູ່ບໍ່ພີ່ນ້ອງ ເສັ້ນທາງນີ້? ຊິພາປູ່ໄປຫາໝໍມື້ນີ້ພີ່ນ້ອງ ລາວເມື່ອຍ ລາວປວດແຂ້ງປວດຂາເນາະ ກໍເລີຍຊິພາເພິ່ນໄປຫາໝໍ. ມາຮັບເພິ່ນຢູ່ໃນບ້ານນີ້ລະ. ລາວເຖົ້າແລ້ວພີ່ນ້ອງ ອາຍຸລາວ 70 ປາຍແລ້ວ ລາວກໍເມື່ອຍ ກັບເມື່ອຍຕາມໂລກຊະລາຫັ້ນແຫຼະ ແຕ່ວ່າລາວມາປວດແຂ້ງປວດຂານີ້ ກໍເລີຍຢາກໄປຫາໝໍກວດເບິ່ງ. ຮອດລະ ສວຍລະ ເຜື່ອບໍ່ໃຫ້ຍໍໝູຍໍຫຍັງ. ຕອນແລກວ່າຊິມາແຕ່ເຊົ້າລະ ເພາະເຂົາໃຫ້ລົງໄປເອົາໝູພີ່ນ້ອງ ມັນບໍ່ມີຄອກຢູ່ໄວ້ ເຂົາເຈົ້າຊິເອົາໝູມາ ລະກໍເລີຍຈຳເປັນຕ້ອງໄດ້ເອົາອອກກ່ອນ ເລີຍພາກັນຢູ່ນີ້ແຫຼະ ກໍເລີຍສວຍໜ້ອຍໜຶ່ງ. ມາຮອດເຮືອນປູ່ລະ. ປວດຂາບໍ່ປູ່? ປວດເງົາຂາ. ຈະໄປກວດເບິ່ງປວດຂານະ. ປວດໝົດຫຼາຍຢ່າງ. ໄຄດອກ ບໍ່ຄ່ອຍໜາວປານໃດ. ໄຄໜ້ອຍຢູ່. ໄປໄກພັດເມື່ອຍບໍ່? ໄປເມື່ອຍ. ເອົາເຂົ້າໄວ້ໃນເດ້ ຍາມມັນກໍແຍ່ງກິນເຂົ້ານະ. ເວົ້າວ່າຊິມາແຕ່ເຊົ້າ ແຕ່ເຊົ້າ. ເວົ້າຫຍັງ? ເມື່ອຍຂາແລ້ວວະ. ບໍ່ ຜູ້ລະ 5 ບາດ. ໂອ້ຍ ບໍ່ຈັກໃຜດອກ. ຮູ້ຈັກຢູ່ບໍ່? ພາກັນມາແວ່ເຮືອນເນາະ ທາງໄປພໍດີ. ອີພໍ່ໃຫຍ່ກໍຈະໄປຫາໝໍລູກ. ອີພໍ່ໃຫຍ່ກໍຈະໄປຫາໝໍ. ຮູ້ຈັກປູ່ຢູ່ບໍ່? ໃຫ້ອຸ້ມໜ້ອຍໜຶ່ງນີ້ລະ. ໃຫ້ອຸ້ມຢູ່. ອຸ້ມໜ້ອຍໜຶ່ງ. ເຢ້ ໄປຊວນແຕ່ເຊົ້າແຕ່ສ່ຽວແທ້. ມຶງໄປໃສ? ມຶງບໍ່ໄດ້ໄປຫາກົ້ນບໍ່ມື້ນີ້ນະ? ດຽວຊິພາກັນຂຶ້ນໄປຫາໝໍບາດນີ້ເນາະ. ໄປ ພາກັນຂຶ້ນມາທາງເສັ້ນພີ້ພີ່ນ້ອງເນາະ. ທາງນີ້ມັນດີ ເຈົ້າຫາກະເກດໃໝ່ ປະມານ 10 ກວ່ານາທີກໍຮອດ. ສະບາຍ ທາງຊຸມື້ເຂົາເຈົ້າເກດໃໝ່ເນາະ. ແຕ່ວ່າຂີ້ຝຸ່ນນີ້ໄງງ່ອງພີ່ນ້ອງ. ລົດ 10 ລໍ້ມາບໍ່ໄດ້ສ່ຳພາຍຸ. ບັກຕັກນີ້ໄດ້ຍ້ອນອີວັນ ໄດ້ຕັກທີ່ແງ່ນະ. ຍາມນີ້ເຂົາເຈົ້າປ່ອຍງົວກັນເບິດລະ. ຫັກແລ້ວມັນແຂງ ຫັກແລ້ວມັນເອົາ ອັນຢູ່ຂອງເພິ່ນ ຢາກກິນຫຍັງລະໃຫ້ ກິນແຕ່ເງິນເດືອນນະບ່າວ. ມາຮອດໂຮງໝໍແລ້ວພີ່ນ້ອງ ໂຮງໝໍເມືອງສອງຄອນເນາະ. ປູ່ລະຢາກມາໂຮງໝໍ ຈະໄດ້ກວດທຸກຢ່າງ. ເອົາແລ້ວສຳມະໂນຄົວ ນີ້ຂອງຂ້ອຍບໍ່ໄດ້ຖືເດີ. ໂອ້ຍ ໄດ້ກວດບໍ່ຈະໄດ້. ໂອ້ຍ ກໍໄດ້ກວດນັ້ນ. ເອີຍ ລົງມາກໍກິນອັນນະ ມັນເຮັດຍາວໆ ໄປຊິງລານຮ້ອນໆ ໄປເຈີກັນ ລືມເບິດສຳມະໂນບາດ. ໂອ້ຍ ໄປຕະຫຼອດເກາະ. ອ່ະ ນັ່ງແຈ້ງເຈົ້າ. ນີ້ ມາກວດໂດຍບອກເຂົາເຈົ້າ ມາກວດ. ນີ້ພີ່ນ້ອງ ນັ່ງຖ້າ ຖ້າກວດເດີບາດນີ້. ກວດເບິດສອງບໍ່? ເປັນຈັ່ງໃດຍ່າ? ຄືກັນຢູ່ນະ. ຮະ? ເປັນຫວອກເປັນວິນຫຼາຍແນວ. ເປັນວິນ. ເດີນມາກວດເບິດ ກວດເບິດສອງໂລດ ກະເທີນໄດ້ມາ. ຄົນບໍ່ຄ່ອຍຫຼາຍປານໃດພີ່ນ້ອງ ເຫັນແຕ່ຄົນບໍ່ຫຼາຍ ຄືຊິບໍ່ເຫິງປານໃດດອກ ເພື່ອແລ້ວທ່ຽງພໍດີລະ. ເມື່ອຍໄດ້ຍ່າງມາແຕ່ເມື່ອຍ ເມື່ອຍບໍ່? ຍ່າງ ນັ່ງລົດມານີ້ ຍ່າງມາແຕ່ລົດໜ້ອຍດຽວໜຶ່ງນີ້ ເມື່ອຍແລ້ວນະ. ພາສອງເຖົ້າເພິ່ນມາຫາໝໍ. ເມື່ອຍແຮງເນາະ ປູ່ລາວກໍເຖົ້າແລ້ວພີ່ນ້ອງ 70 ປາຍລະ. ຮອດບໍ່ 74 75 ປູ່ 75 76 ແລ້ວເນາະ ຊິຮອດ 80 ແລ້ວ ຊິຮອດ 76 ແລ້ວ. ສຸຂະພາບດີ ມັນກໍຍັງໄປໄດ້ສະບາຍຢູ່. ມີພະຍາດແນ່ ຄວາມດັນນີ້ແຫຼະ. ຄວາມດັນສູງ ປູ່ຄວາມດັນສູງພີ່ນ້ອງ ລາວເປັນໂລກຄວາມດັນສູງ ບໍ່ເປັນແຕ່ເຫິງແລ້ວລະ ຄວາມດັນສູງ. ປອດແປດກະເຊົາລະ ໄຄແນ່ລະ. ຢາກໍຢາ ເຫິງເລີຍເນາະ ມາເຊົາແຕ່ເຫິງນະພີ່ນ້ອງ ແຕ່ວ່າຫາກະຊິມາເລີ່ມປວດແຂ້ງປວດຂານະເນາະປູ່ ປວດກະຕົ້ນກະໂຕແລ້ວ ລາວຮູ້ສຶກເມື່ອຍກວ່າເກົ່າ ແລ້ວກະຮູ້ສຶກປວດກະຕົ້ນກະໂຕໜ້ອຍໜຶ່ງ. ສັກວັກຊີນ ວັກຊີນນັ້ນໂຄວິດນະ. ເຂົາຢາກເວົ້າທາງນັ້ນນະ. ມີສ່ວນຢູ່ ເຂົາກໍວ່າໜ້າຊິມີສ່ວນຢູ່. ມັນບວກກັບສຸຂະພາບເຮົາອັນເພຍແນ່ ມັນກໍເຂົ້ານຳກັນເລີຍ. ອ້າຍ ເຊັນຊື່ບໍ່? ເຊັນຊື່ ນ້ອງເຖົ້າ. ເອົາຕິດນ້ຳໜັກກ່ອນກໍໄດ້ຕິ ນີ້ມາເບິ່ງນ້ຳໜັກ ເອີ ເປັນຊິງຕົວນີ້ ເອີ ຈັກໂລ? ສີ່ເທົ່າໃດນະ? 43 ບໍ່? 43. 43 ໂອ້ 43. ເບິ່ງໃຫ້ເບິ່ງ 44 ເກືອບ 45 45 ເອົາ 45 ຊະ 45 ມາຊິງຊິບໍ່ຫັກບາດນີ້ 61. ອັນນີ້ລະມັນຫຼຸດ ຕະກີ້ 70 61 ຂະໜາດລົງເລີຍເນາະ ຄັນແມ່ນຂຶ້ນນີ້ບໍ່ແມ່ນ 70 ພຸ້ນບໍ່? ຕະກີ້ນະ 70. ອີ່ພໍ່ພາປູ່ເຂົ້າໄປແລ້ວພີ່ນ້ອງ ເຂົ້າໄປອັນກວດຢູ່ໃນເນາະ ດຽວຖ້າເບິ່ງຜົນກວດ ແລ້ວກໍຖ້າເບິ່ງຜົນກວດເລືອດບາດນີ້ ກວດເບິດສອງເລີຍ ທັງປູ່ທັງຍ່າ ຍ່າລາວກໍເປັນແບບເມື່ອຍໆ ວິນໆຫົວນະພີ່ນ້ອງ ແບບ ຮູ້ສຶກລາວວິນໆຫົວ ແລ້ວກະລາວຢາກເປັນວິນ ລາວລົ້ມເທື່ອໜຶ່ງ ລາວເປັນວິນລົ້ມລົງແບບ ໄຄແຕ່ລາວບໍ່ລົ້ມ ຫົວຟາດນັ້ນຟາດນີ້ຫັ້ນລະ ຍ່າ. ແຕ່ປູ່ລາວຫາກຮູ້ສຶກເມື່ອຍໆ ແລ້ວກະເຈັບກະຕົນກະໂຕ ປວດແຂ້ງປວດຂາ ປວດແຖວກະໂຕ ແຖວກະໂຕລາວນີ້ພີ່ນ້ອງ. ດຽວຖ້າເບິ່ງເນາະ ຖ້າຟັງເບິ່ງຜົນກວດເນາະ. ຕອນນີ້ລາວຍັງເຂົ້າໄປກວດຢູ່. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ດຽວຖ້າຟັງຜົນກວດເນາະ ລອບສາຍເນາະພີ່ນ້ອງ. ໄປແລ້ວ ສະບາຍດີ.